ລະບົບຍ່ອຍອາຫານເຮັດວຽກບໍ່ດີບໍ? ກິນຜັກທຽມດອງນ້ຳເຜິ້ງລອງເບິ່ງເດີ້ ຈະເຮັດໃຫ້ລະບົບຍ່ອຍອາຫານຂອງເຮົາເຮັດວຽກໄດ້ດີຂຶ້ນ. ສະບາຍດີ. ເວົ້າເລື່ອງອາຫານທີ່ກຽມໄວ້ຕັ້ງແຕ່ກ່ອນປີໃໝ່ຈົນມາຮອດປີໃໝ່ເນາະ ໄວ້ກິນກັບຂອງແກ້ມແຊບໆໃນປີໃໝ່ ໂດຍທີ່ບໍ່ຕ້ອງຄິດຫຍັງຫຼາຍ. ຜັກທຽມດອງນ້ຳເຜິ້ງເນາະ ຊ່ວຍລົດຄວາມດັນໂລຫິດ ແລະ ກະເຮັດໃຫ້ລະບົບເລືອດໄຫຼວຽນໄດ້ດີຂຶ້ນ. ກັບປະໂຫຍດດີໆຂອງນ້ຳເຜິ້ງ ເຮັດໃຫ້ຮ່າງກາຍເຮົາຮູ້ສຶກມີກຳລັງແຮງຂຶ້ນເນາະ. ຜ່ານການຫຼິ້ນນ້ຳເມື່ອຍ, ເສຍເຫື່ອຫຼາຍ, ກິນແອລກໍຮໍຫຼາຍ ຫຼື ອາຫານທີ່ເປັນຂອງແກ້ມຕ່າງໆເນາະ, ມັນຈະມີຫຼາຍໆຢ່າງທີ່ເຮັດໃຫ້ຮ່າງກາຍເຮົາຮູ້ສຶກວ່າໜັກເກີນໄປແລ້ວ, ກະມາກິນຜັກທຽມດອງນ້ຳເຜິ້ງທີ່ກຽມໄວ້ຕັ້ງແຕ່ກ່ອນປີໃໝ່ ໄດ້ເດືອນປາຍແລ້ວແຫຼະ ດອງໄວ້ເນາະ, ເພີ່ມຄວາມຫອມ ຄວາມແຊບ ແລະກະປະໂຫຍດດີໆ ດ້ວຍການໃສ່ນ້ຳເຜິ້ງ ແລະ ຂ້ອຍຈະມີການທົດລອງຄືດອງໃສ່ນ້ຳອ້ອຍນຳເນາະ, ນ້ຳອ້ອຍກ້ອນ ແຕ່ສຸດຍອດເລີຍ ເພາະວ່າຜ່ານໄປເດືອນໜຶ່ງເນາະ ລາວຈະອອກແບບສີງາມ ຫອມ ພໍດີຄັກ, ມີຄວາມຍັງຄືນຂອງຜັກທຽມໜ້ອຍໜຶ່ງ ແຕ່ມີຄວາມຫວານເຂົ້າໄປປົນໜ້ອຍດຽວ ບໍ່ໄດ້ໃສ່ຫຍັງຫຼາຍ. ສູດນີ້ເຮັດມາແລ້ວກະຮູ້ສຶກວ່າມັນແຊບ ແລ້ວກະມີປະໂຫຍດດີໆຕໍ່ຮ່າງກາຍຫຼາຍ. ກິນກັບໝູປິ່ນກະບໍ່ວິນຫົວໄດ໋, ປົກກະຕິກິນໝູປິ່ນນີ້ວິນຫົວ, ຜັກທຽມດອງນ້ຳເຜິ້ງເຂົ້າໄປ ຄັກ.